ທ່ານໝໍຍິ້ມຫຍັງຢູ່ຫັ້ນ ທ່ານເດໃດ? ດີໃຈ. ເປັນໄດສີ່ມື? ເອີ ຄັກແລ້ວ ສີ່ມືບໍ່ມີທັງຕີ. ເຈົ້າວ່າມີຜູ້ທໍ່ຢູ່ບໍ່ນີ້? ເງິນຢາກວ່າແລ້ວຊາວບ້ານ ບໍ່ ໄດ້ມັກ. ຮະ? ໄດ້ມັກ. ເວົ້າຈາກໃຈໄດ໋. ເອີ ໄດ້ມັກ. ໄດ້ມັກບໍ່? ເອີ ໄດ້ມັກຈາກໃຈ ຈິງໃຈເລີຍ. ເອີ ມັກ ໝາກໄມ້ກໍຮຶກດີ ມີແຕ່ໄມ້ຍາງລ້ວນໆ. ໂອ້ຍ ໄມ້ນ້ອຍ ຂ້ອຍບໍ່ເອົາ ມັນບໍ່ແໜ້ນເດ້ ເຮັດເຮືອນ. ແໜ້ນຕົງ ໂອ້ຍ ຄັກແລ້ວ. ເອີ ໂທ້ ພີ່ນ້ອງເອີຍ ເຮົາກໍໄດ້ເລີກງານກະທັນຫັນ ພີ່ນ້ອງເອີຍ. ພາຍຸມາ ເນື່ອງຈາກລົມ ພີ່ນ້ອງເອີຍ. ມັນອັນ ຍົກສັງກະສີຂຶ້ນແລ້ວມັນປິວ ມັນລະເຮັດບໍ່ໄດ້ ພີ່ນ້ອງເອີຍ. ກໍບໍ່ທັນໄດ້ຄ່ຳດອກ ແຕ່ວ່າເຮົາກໍເລີກມື້ນີ້. ໂຕ ມຸງໄດ້ແຜ່ນໜຶ່ງຫັ້ນ ຍັງເກືອບລົມພັດໄປເນາະ. ແລ້ວລົມ ເພາະວ່າມັນມືດຝົນເດ້ ຝົນຍາມນີ້ມັນມັກລົມເນາະ. ເອີ ເປັນແນວໃດ ໄດ້ເຫັນ? ງາມ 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 ງາມ. ສັງກະສີກໍເອົາແບບແທ້ໆໂລດ. ສີເຈົ້າມັກບໍ່? ສີມັກແລ້ວ. ຮະ? ເອີ ມັກແລ້ວ. ມັກແຮງບໍ່? ເອີ ມັກແຮງແລ້ວ ສີຂຽວນີ້. ໂອ້ ວ່າຊິມຸງໃຫ້ມັນໄດ້ແລ້ວເຮືອນໃຫຍ່ ລົມມາກ່ອນເນາະ ອ້າຍປືນເນາະ. ດຽວມື້ອື່ນເນາະ. ໂອ້ ມີ ມື້ອື່ນຈັ່ງຮັບເປັນໃດເງິນເດືອນນີ້? ເອີ ມື້ອື່ນ ມື້ອື່ນ ມື້ຮື ມື້ໜຶ່ງພຸ້ນເນາະ. ຈົນອັນນັ້ນພຸ້ນ ເອີ ເພາະວ່າຖ້າຮັບມື້ ອັນ ແບບວ່າກະວ່າມັນເປັນກ້ອນຈັ່ງຮັບເນາະ ນັບມື້ໄວ້ເດີ. ຮັບຄູ່ມື້ໄປມັນຊິເບິດກ່ອນ. ທ່ານໝໍຍິ້ມຫຍັງຢູ່ຫັ້ນ ທ່ານເດໃດ? ດີໃຈ. ເປັນໄດສີ່ມື? ເອີ ຄັກແລ້ວ ສີ່ມືບໍ່ມີທັງຕີ. ເຈົ້າວ່າມີຜູ້ທໍ່ຢູ່ບໍ່ນີ້? ເງິນຢາກວ່າແລ້ວ ຊາວບ້ານນີ້ແມ່ນເວົ້າດອກ ຊ່າງແກ້ວກໍບໍ່ຢາກອັນນັ້ນປານໃດໄດ໋ ລາວກໍແມ່ນເວົ້າດອກເນາະ ຄືບໍ່ເຫັນເຮັດໄດ໋ ລາວກໍໄດ້ດຽວນີ້. ແລ້ວກໍຊ່າງແກ້ວ ຊ່າງກະເພີ່ງ ແລ້ວເຮັດອັນນີ້ຄັກແລ້ວ ໄມ້ກໍຮຶກດີ. ແລ້ວມາເຫັນຊ່າງບອສໄດ້ຊະ. ເອີ ຊ່າງບອສເຮັດນີ້ຄັກແລ້ວ ຊ່າງບອສນີ້. ເອີ ຍິ້ມ ວ່າຊິຍິ້ມແຂ້ວແຫ້ງ ແຂ້ວບໍ່ມີໃຫ້ແຫ້ງເນາະ. ເອີ ເສຍດາຍເດ້ພີ່ນ້ອງ ແມ່ນສັງກະສີມາກັນແລ້ວລະມານີ້ ຖ້າຈົນ 2-3 ໂມງຈັ່ງມາສົ່ງເນາະ. ຂ້ອຍໄປສັ່ງແຕ່ເຊົ້າ ມັນກໍຄັກ ມັນກໍຄ່ຳພຸ້ນແຫຼະເນາະ. ເສຍເວລາອີກແລ້ວພີ່ນ້ອງເອີຍ. ແຕ່ວ່າກໍດີໃຈຊ່ຳນີ້ ມື້ອື່ນຈັ່ງລຸຍຕໍ່ເນາະ. ໂຕ ພີ່ນ້ອງເອີຍ ກໍຖືວ່າຄັກພໍສົມຄວນ. ມຸງແລ້ວຄືຊິຮົ່ມດີບາດນະ ທວນກໍຕີຮຽບຮ້ອຍ ຊ່າງກໍແໜ້ນດີ. ອັນ ເຈົ້າເກັບມືໄວ້ເຮືອນເຈົ້າເດີ ວ່າມື້ອື່ນຂ້ອຍຈະຂີ່ອັນນັ້ນມາ ຂີ່ລົດຈັກມາ. ຕື່ນມາລະ ເຈົ້າຂັບຊາເລັ້ງມາຄືເກົ່າຫັ້ນແຫຼະ. ໃສ່ກະໂບກຫັ້ນແຫຼ້ວ ນັ້ນລະ. ເອີ ບໍ່ ໂຕນີ້ນະ ຂ້ອຍຊິເອົາເມືອປ່ຽນ ເພາະວ່າເຂົາສົ່ງມາຜິດນີ້. ໂຕນີ້ໃສ່ກະໂບກໄວ້ເບິດ ໃສ່ກະປູນີ້ ນີ້. ເອີ ເຂົາປົນມາເບິດສາລະພັດ ນັອດກາລະພຶກ ອັນນີ້. ລູກນ້ອງບໍ່ຈະໃຊ້ເນາະ ລູກນ້ອງຫວຽດເນາະ. ເຂົາປົນທັງນັອດຫຍິບເຫຼັກ ທັງນັອດຫຍິບຂອບ. ໂອ້ຍ ປ່ຽນ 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 ຮັບບໍ່ໄດ້ອີ່ຫຼີອັນນີ້. ເອີ ຖົງນີ້ບໍ່ໄດ້ອັນນີ້. ຮະ ໄປນັ່ງແຍງບໍ່? ເອົ້າ ມານັ່ງແຍງພ້ອມໄດ້ອັນນີ້. ຮະ ຄັກແລ້ວບາດນີ້ ຄັກແລ້ວຊ່າງບອສນີ້ ໄມ້ກໍຮຶກດີ ຮຶກດີໄດ໋ ຂ້ອຍເອົາບໍ່ເອົາໄດ້ໄມ້ນ້ອຍ. ບໍ່ຕ່ຳບໍ່ສູງ ພໍດີງາມບໍ່? ພໍດີງາມ. ໄດ້ມັກບໍ່? ໄດ້ມັກ. ຮະ? ໄດ້ມັກ. ເວົ້າຈາກໃຈໄດ໋. ເອີ ໄດ້ມັກ. ໄດ້ມັກບໍ່? ເອີ ໄດ້ມັກຈາກໃຈ ຈິງໃຈເລີຍ. ເອີ. ມັກ ໝາກໄມ້ກໍຮຶກດີ ມີແຕ່ໄມ້ຍາງລ້ວນ ໆ. ໂອ້ຍ ໄມ້ນ້ອຍ ຂ້ອຍບໍ່ເອົາ ມັນບໍ່ແໜ້ນເດ້ ເຮັດເຮືອນ ແໜ້ນຕົງໆ ໂອ້ຍ ຄັກແລ້ວ. ເປັນຫຍັງຂ້ອຍຈັ່ງເອົາຊີ້ຂຶ້ນແບບນັ້ນ ເພາະວ່າເຮັດແບບເຮືອນຂ້ອຍເດ້. ຫຍິບນັອດຖີ່ໆ ບາດນີ້ ພາຍຸມາແຕ່ໃສຊິມາເປີດໄປບາດນີ້. ບໍ່ມີດອກ ຊິໄປໄດ້. ເພິ່ນວ່າເປັນຫຍັງຈຶ່ງບໍ່ຫຼົບຄ້າງນະ ຊ່າງຫຼາຍຄົນຖາມ ເພາະວ່າເຮືອນເຮົາກໍບໍ່ຫຼົບຄືກັນ 10 ປາຍປີແລ້ວບໍ່ເຫັນມັນເປີດໄປ. ນະ ເຮັດຕາມປະສົບການເຄີຍເຮັດ ແລ້ວກໍໃຊ້ໄດ້ຈິງ ແລ້ວກໍງາມ. ງາມ ເນາະ. ໄດ້. ໂອ້ ຊ່າງນີ້ຄັກເນາະ. ຄັກບໍ່? ຄັກໄດ໋. ບັດແລ້ວ ແຕ່ຊິຕຶງໆຢູ່ເນາະ. ບໍ່ຕ່ຳບໍ່ສູງ ຜູ້ດີ ງາມລະໝ່ອມ. ລະໝ່ອມຢູ່. ບໍ່ຄິດວ່າຂ້ອຍຊິເປັນປານນີ້ບໍ່ເຈົ້ານະ? ບໍ່ທັນເຫັນສີມືເນາະ ກໍມາເຮັດໄດ້ດອກ. ໂອ້ ມັນບໍ່ແມ່ນ ຊ່າງໃຫຍ່ຢູ່ນີ້ ແຕ່ເພິ່ນຟືນ ເພິ່ນຍິ້ມ ອ້າຍວຽງ ທ່ານໝໍຍິ້ມດຽວເດ້. ໂອ້ຍ ແມ່ນເຮັດຕໍ່ໄດ້ ແມ່ນບໍ່ຄາພາຍຸນີ້ ຢາກແລ້ວພຸ້ນເນາະ. ແລ້ວເຮືອນຫຼັງໃຫຍ່ຫະ. ຍັງເວັນຢູ່ ຍັງເວັນ ເພາະວ່າມຸງ ມື້ອື່ນ ຍັງມື້ອື່ນກໍແລ້ວແລ້ວ. ແມ່ນຢູ່ ມື້ອື່ນທີແລກຄິດວ່າຊິມາກໍ່ໄດ໋ ແລ້ວບັດຍັງມຸງຢູ່ ກະຢ່າມັນເນາະ ຄ່ອຍເຮັດຄ່ອຍໄປ. ຄ່ອຍເຮັດໄປ. ມັນມີແນວຕິດຂັດ ມານີ້ນະ ຕິດຂັດທັງລໍ້ສັງກະສີ ລໍ້ອາລູຊິງອັນນີ້ ແລ້ວກະພາຍຸມາ. ໂອ້ ມືດ ມຸງມັນແດດແລ້ວກໍທາງກໍວັນນີ້ມັນຮົ່ມເດ້ເນາະ. ມື້ອື່ນຕ້ອງມາແຕ່ເຊົ້າເດ້ລຸງເອີຍ ມັນຈັ່ງບໍ່ແດດນະ. ເດີ ມາທ່ຽງຄືນບໍ່ເຫັນ ມາແຕ່ 7 ໂມງ. ເຈົ້າມາເຊົ້ານີ້ໄດ໋. ໂອ້ ມື້ອື່ນເຈົ້າຂີ່ລົດມາແຕ່ເຊົ້າເຕີບເດີຊະ ເພາະວ່າຄັນມາສວາຍເຮົາມຸງບໍ່ໄດ້ແລ້ວ ມັນຮ້ອນໄດ໋. ມັນຮ້ອນ ສັງກະສີເນາະ. ຕັ້ງເສົາວັນທີ 13 ຢຸດສົງການພ້ອມສອງມື້ຫັ້ນກໍໄດ້ ຊ່າງໃດວ່າເຮົາຊ້າກໍຖືວ່າແລ້ວແຕ່ເພິ່ນເດີບາດນີ້ພີ່ນ້ອງ. ເຮົາຍື່ນອອກທັງເງາະທັງຫຍັງນີ້ ຫັ້ນເດ້ ພໍດີພີ່ນ້ອງເອີຍ ເພາະວ່າ ເອົ້າ ເພິ່ນມາແຕ່ໃສນະ? ໃຜ? ບໍ່ ຮະ? ບໍ່ ເພິ່ນໄປຫຍັງ? ຈັກໄປເບິ່ງດິນມັນມາ. ໄປຫຍັງບໍ່? ເອົາຖືກແລ້ວບໍ່ດິນນີ້? ໂອ້ຍ ຈັກຖືກບໍ່ຖືກແລ້ວ. ຮະ? ຈັກແລ້ວ. ມັນມີຫຼັກແດນຢູ່ ຫັ້ນເດ້ ແລ້ວກໍຍິງໃສ່ຕົວນີ້. ຫຼັກແດນນັ້ນແຫຼະ ມັນດິນຫຼານ ດິນຫຼານມາຢູ່ຫວ່າງ. ເອີຍ ຄັນຢູ່ຫວ່າງນັ້ນກໍບໍ່ມີບັນຫາເນາະ. ຫັ້ນເດ້ ຕົວນີ້ກໍ ເບິ່ງໄວ້ ຢ້ານ ເບິ່ງໄວ້. ຫັ້ນເດ້ ຮົ້ວເພິ່ນກໍເຮັດໄວ້ເນັ່ງວັນນີ້. ຮົ້ວນັ້ນ ຕົວນັ້ນດິນລາວ ດິນກັບເມຍລາວຫັ້ນ. ທ່ານໝໍນະ. ຕົວນີ້ແຫຼະ. ຕົວນີ້ລະດິນຕົວຂ້ອຍ. ຕົວຂ້າງນີ້ ຫັກໜ້ອຍດຽວນີ້ແຫຼະເນາະ. ໂອ້ໂຫ ແມ່ນໄວ້ຂອງນີ້ແມ່ນດິນຂອງເຈົ້າ. ຢ້ານເປັນດິນຫຼານເຮົາ. ອໍ ຢ້ານມັນມາແລ້ວມັນຊິຜິດພາດເນາະ. ຄືຫຼານເຮົາມາເບິ່ງ. ມັນມີຫຼັກແດນຢູ່ຫັ້ນນະ. ມັນມີຫຼັກແດນຢູ່ ນີ້ຫຼັກປູນນະ. ໄປເບິ່ງວ່າ ຕອນມານີ້ເອົາຜູ້ໃດແດ່ຊະມາເບິ່ງ? ອ້າວ ກໍບໍ່ຈັກ ຕອນມາຊື້ນະ ເຂົາບອກເຮົາກໍບໍ່ໄດ້ມາເບິ່ງ. ສູບຕົວທີບແບບ ບໍ່ລັກ. ທາງເທິງນີ້ເນາະ. ອໍ ພີ່ນ້ອງເອີຍ ທາງເຈົ້າຂອງດິນຜູ້ຕິດກັນມາເບິ່ງ ບໍ່ວ່າ ຢ້ານໃຫ້ເຮົາຫຼົງກັນ ຢ້ານມັນລຸກລ້ຳກັນ ຢ້ານຫຼົງກັນ ພີ່ນ້ອງເອີຍ ບໍ່ມີຫຍັງຫຼາຍ. ໂຕ ທ່ານໝໍໄດ້ນັ່ງຍິ້ມນັ່ງແຍງຢ່າງດຽວ ເພິ່ນກໍໄດ້ ເປັນ ປັນຈັ່ງໃດຄືວ່ານັ່ງຍິ້ມນັ່ງເປີຍເປີຍຢູ່? ດີໃຈຫຼາຍ ຮະ? ດີໃຈ ດີໃຈ ດີໃຈ. ຊ່າງວ່າແທ້ເນາະ ບາດນີ້ ໃຈງາມ ສີມືຂ້ອຍບໍ່ຫຍອກໃຜກັນແລ້ວເນາະ. ງາມຢູ່ບໍ່ນີ້ ໂອ້ ງາມເນາະ ເນາະ. ເອົ້າ ຖາມຈາກໃຈຈິງເປັນໃດ ໄວ້ໃຈຢູ່ບໍ່ສີມື? ເອີ ໄວ້ໃຈ. ຮະ? ໄວ້ໃຈ ແບບບໍ່ມີຂໍ້ທີ່ຕິເລີຍເນາະ. ບໍ່ ຕິບໍ່ໄດ້ແລ້ວເນາະ. ບໍ່ໄດ້ແລ້ວ ບໍ່ຕິແລ້ວ ຊ່ຳນີ້ຕິ ໂອ້ຍ ບໍ່ແມ່ນຄົນແລ້ວ ໃຜມາເບິ່ງກໍງາມ ບໍ່ນ້ອຍບໍ່ໃຫຍ່ ຜູ້ດີງາມ ບໍ່ຕ່ຳບໍ່ສູງ ຜູ້ດີງາມນະ ເຕົານີ້ 3 ແມັດ 50 ເນາະ. ແມ່ນ ຜູ້ດີງາມ ທຸກຢ່າງຂ້ອຍອອກແບບໃຫ້ເບິດ. ເອີ ເພາະວ່າຂ້ອຍເປັນຜູ້ກວດງານ ຊ່າງລະຊ່າງວຽງ. ເອີ ຜູ້ລົງມືທຳ ຂ້ອຍລະຜູ້ກຳກັບ ເພາະວ່າຂ້ອຍເປັນຜູ້ອອກແບບໃຫ້ໄດ້ມັກເຈົ້ານະ. ເອີ ແລ້ວມັກອີ່ຫຼີບໍ່? ມັກແຫຼະ ບໍ່ຕ່ຳບໍ່ສູງເນາະ ພໍດີ. ເຫັນບໍ່ຫັ້ນ? ຂ້ອຍ ເຫັນບໍ່ ລອຍຕໍ່ອັນວ່າງ ເຫັນບໍ່? ເອີ ລອຍຕໍ່ອັນນະ ຂ້ອຍເອົາອັນເຫຼັກມາກອດໄວ້ ເພື່ອບໍ່ໃຫ້ເຫັນລອຍຕໍ່ ແລ້ວກໍໃຫ້ມັນແໜ້ນ. ເປັນຫຍັງຈຶ່ງເປັນແທ້ເນາະ? ຊ່າງແຫຼະເນາະ ຄັກແລ້ວ. ໃນຊື່ນຳໃຜດິ? ຊື້ນຳເອື້ອຍແຂງ. ຊື້ນີ້ຂ້ອຍ ດິນແຂງເຈົ້າມາຮອດ. ບໍ່ແມ່ນ ລາວຊື້ດິນທ່ານໝໍຕະກີ້ບໍ່? ເກີດແມ່ບັກຫຼາຄົນໃດ? ຮະ? ຕອນນີ້ກໍກຳລັງເລີກງານເມືອແລ້ວພີ່ນ້ອງເອີຍ ເພິ່ນມາເບິ່ງ ເພິ່ນວ່າເຮົາປຸກເຮືອນໃສ່ດິນເພິ່ນເນາະ ແຕ່ວ່າທາງເອື້ອຍແຂງເພິ່ນກະໂອເຄຮຽບຮ້ອຍແລ້ວເນາະ. ສົມບ່ອນເອົາດິນເພິ່ນເບິດ ເຂົາກໍຖາມວ່າຊິຄ້ານ. ຮະ? ໝູ່ບ້ານເຂົາຄ້ານວ່ານັ້ນແຫຼະ ມີແຕ່ວ່າດິນມັນເບິດ ບໍ່ແທກ. ເມືອງຫຼັກປູນເອົາແທກເອົາເຂົາເບິດແລ້ວ. ເລີ່ມຄ່ຳແລ້ວເດ້ນີ້ເນາະ. ໂຕ ມຸງໄດ້ແຜ່ນດຽວມານີ້ພີ່ນ້ອງ ມື້ອື່ນນີ້ກ້ຽງໄວ້ຕ້ອຍ ຂ້ອຍເຮັດເນາະ. ແລ້ວມື້ອື່ນ ສີມືຂ້ອຍນີ້ກໍ ເອີ ບໍ່ຫຍອກໃຜເນາະ. ຄັກແລ້ວ. ເປັນໃດ ຄວາມຊັນ ຄວາມອັນນັ້ນນະ? ພໍດີ ຍັງພໍດີອີກຢູ່. ເອີ ພໍດີງາມເບິດ. ເອົາແລ້ວ ພໍດີເບິດ ບໍ່ມີທາງຕິ ບໍ່ມີທາງຕິ. ເປັນຈັ່ງໃດຈັ່ງບໍ່ຕິກັນແດ່ຈັກອັນ ອັນນີ້ບໍ່ມີທາງຕິ ອັນໃດກໍໄດ້. ງາມເບິດເລີຍເດ້. ຮະ? ບໍ່ເຫັນກໍມັນງາມເບິດເລີຍ. ຕົວໃດ? ຄືໄມ້ ຄືໄມ້ອັນນັ້ນມັນງາມ ມັນໃຫຍ່. 13 ເພິ່ນວ່າ ຄື ໂອ້ຍ 13. ເອີ ນັ້ນມັນງາມ ເຫິກດີ ໃຫຍ່ແໜ້ນ. ໂອ້ຍ ຊ່ຳຊິລົ້ມມາແລ້ວ ບໍ່ລົງ. ເພິ່ນວ່າຊິສັງກະສີຊິງົບຄືເຮືອນເອົາຫຼ້າເດ້ ຕົວນີ້. ຮະ? ເອົາພື້ນນະ ການງົບນີ້ນະ. ເພິ່ນເງາະໃຫ້ໜ້ອຍບໍ່? ພໍດີງາມແລ້ວຊ່ຳນັ້ນເນາະ ເງາະຫັ້ນນະ. ເງາະສັງກະສີໃຫ້ມັນກົງຫັ້ນນະ. ເອີ ພໍດີງາມເນາະ. ຊາຂ້ອຍຊິໜ້ອຍໂພດ ມັນຕ້ອງເອົາລົງອັນນີ້ນະ ສຳລັບຂ້ອຍຊື່ໆ. ເຂົາງອກ ພໍດີງາມແລ້ວ. ເຂົາງອກໜ້ອຍເນາະ ສຳລັບຂ້ອຍ. ໄດ້ລະ ໄດ້. ເອີ ໄດ້ລະ. ຫຼູຫຼາບໍ່ຊ່ຳນີ້? ເຈົ້າບໍ່ຄິດບໍ່ວ່າຊິໄດ້ງາມຊ່ຳນີ້? ບໍ່ຄິດແລ້ວ. ຕັ້ງຂຶ້ນທັນຕາເຫັນອີ່ຫຼີເນາະ. ເຫັນກັບຫູກັບຕາ. ເອົາຕົວໃດ? ຮະ? ເອົານີ້ກ່ອນບໍ່? ບໍ່ໄດ້ເຮັດຫຍັງເດ້ ມັນບໍ່ໄດ້ໃສ່ຫຍັງດອກຕົວນັ້ນ ເສດມັນເດ້ ເສດຕົວເຮົາຕັດອອກ. ເອົາໄປປົກໄວ້ໃນໂຕອັນຂຽວເດ້. ບໍ່ເປັນເສດບໍ່? ຄັນເຂົາມາອຸ້ມໄປມັນເສຍດາຍ ໂຕນັ້ນມັນແມັດແພງເທົ່າກັນກັບໂຕນີ້ນະ. ອ່ະ ເນາະ ຄັນຊັ້ນກໍກັບແລ້ວເນາະ. ຄ່ຳແລ້ວ. ເຈົ້າຊິໃຫ້ຂ້ອຍເມືອສົ່ງບໍ່ບັດນີ້? ເອີ ເມືອສົ່ງນະ. ຄ້ານຍ່າງລະຍ່າງມາເອງ ບັດມານະ. ເອີ ຍ່າງມາເອງ ບັດນີ້ມາສົ່ງ. ເຮີ້ຍ ອັນນີ້ນະເຂົາເອີ້ນວ່ານາຍໃຫຍ່ເນາະລຸງ. ເປັນໃດລຸງວຽງ? ອັນນີ້ເນາະເຂົາເອີ້ນ ເອີ. ນັ້ນແຫຼະເນາະທ່ານໝໍ. ຂ້ອຍກະຮູ້ສຶກດີອີ່ຫຼີທ່ານໝໍເອີຍ ທີ່ເຫັນເຈົ້າໄດ້ແບບນີ້. FC ຄອມເມັນວ່າ ບໍ່ຄວນຊິໄດ້ຮັບໂອກາດຄົນແບບທ່ານໝໍ ຄົນຂີ້ຄ້ານ ຄົນນອນເວັນ ເພິ່ນວ່າ. ແບບໃດຄວນເນາະ? ແບບໃດຄວນ ຈັກຈະໃຫ້ໄປໃສ ບໍ່ຈັກແນວໄປ ບໍ່ມີຫຍັງເນາະ. ເຮົາກໍຂໍນຳຜູ້ມີເນາະ. ເອີ ຂໍນຳຜູ້ມີແຫຼະ ເຮົາບໍ່ມີ ເຮັດໄດ້ ຜູ້ໄດ້ກໍບໍ່ໄດ້ອຶດ. ເອີ ຜູ້ຮັ່ງເຂົາເຮັດເຮືອນໃຫ້ຜູ້ລະຫຼັງ ຜູ້ລະຫຼັງອີກນະແມ່. ເອີ ຕົວເອງໄປກິນເຂົ້າວັດຄູ່ມື້ FC ຍັງຮ້າຍເນາະ. ເຫັນບໍ່ ຜູ້ມີພັດເຮັດໃຫ້ຜູ້ລະຫຼັງ ຜູ້ລະຫຼັງ ເຮົາບໍ່ມີຫຍັງ. ອັນນັ້ນ ບັດມື້ຂຶ້ນແລ້ວນີ້ ເອົາຫຼວງພໍ່ສີທົນໄດ້ມາສູດເນາະ. ເອີ ພໍ່ສີທົນສອງອົງພຸ້ນແຫຼະ. ເຈົ້າພ້ອມ. ເອີ ອາຈານເດ້ ເຈົ້າກໍໄດ້ ເຈົ້າກໍໃສ່ຜ້າເຫຼືອງຄືກັນເດ້ ຂອງແນວຫົວໂລ້ນຄືກັນ. ຮະ? ໂອ້ ຕົວນີ້ກໍ ຕົວສັ້ນນີ້ໝອກສັ້ນ ພີ່ນ້ອງເອີຍ ຕົວຍາວນີ້ໝອກຍາວ. ກໍໂຕ ກະເຊີນຊິມຸງແລ້ວເນາະ ມຸງແຜ່ນດຽວຍັງຄືແລ້ວເນາະ ຄືບໍ່? ເອີ ອີໂມມາເຫັນແລ້ວບໍ່ຈັກແນວເວົ້າ ມັນກໍໄດ້ ຢາກໄຫ້ບໍ່? ເອີ ມາເຫັນແລ້ວບໍ່ຈັກແນວເວົ້າໂລດແຫຼະ. ເຮືອນໃຜບໍ່ເພິ່ນວ່າ? ເຮືອນໃຜ ແລ້ວເຂົາກໍຖາມຫຼາຍຄົນຢູ່. ບໍ່ໄດ້ ຄົນບໍ່ເປັນນີ້ຖືວ່າເຮັດບໍ່ໄດ້ເນາະ. ບໍ່ໄດ້ແຫຼະ ວ່າຄົນບໍ່ເປັນເຮັດບໍ່ໄດ້ເຮືອນນີ້ ເຮັດບໍ່ໄດ້ແລ້ວ ບໍ່ເປັນເຮັດ ມັນບໍ່ຈັກລົດ. ເອີ ຮະ? ຄັນບໍ່ເປັນນີ້ເຮັດຄໍໄກ່ກໍບໍ່ໄດ້ ບໍ່ໄດ້ ແມ່ນແຫຼະ. ຄິດຊ່ຳນັ້ນຕິ. ມື້ອື່ນນີ້ຂ້ອຍຊິຂີ່ລົດດ່ຽວມາ ມື້ອື່ນນີ້ ເພາະວ່າເຄື່ອງນີ້ຂ້ອຍຝາກໄວ້ນຳອ້າຍປຶ ເພາະວ່າລາວຮັບມາເຮັດນຳເດ້. ລາວບໍ່ໄດ້ໄປສົ່ງຫຼວງພໍ່ ລາວລະວ່າງຄູ່ມື້ນີ້ ແຕ່ເກົ່າລາວອາໄສໄປຂໍເຂົ້າກິນໃນວັດ ເຮົາເອົາລາວມາຊ່ອຍກໍ ພໍລາວໄດ້ເງິນຊື້ເຂົ້າຫັ້ນນະ. ເອີ ລາວວັດໄດ້ ລາວກໍໄດ້ ບໍ່ໄດ້ມີນະ. ສົມມຸດລາວມາເຮັດ 4 ມື້ 4 ມື້ຂ້ອຍໃຫ້ 1,000. ເກືອບພໍ ໃຫ້ລາວເນາະ ກໍລາວກໍໄດ້ແລ້ວເດ້ ເຂົ້າສານສອບໜຶ່ງ. ກໍດົນເຕີບແລ້ວ ລາວກໍໄດ້. ເປັນຫຍັງຈັ່ງໃຫ້ລາຄາເປັນລາຍວັນເຕັມ ເພາະວ່າລາວເຮັດແບບກົ້ນເບົາໄດ໋ຜູ້ນີ້ນະ. ແບບບໍ່ຂີ້ກຽດ ບໍ່ເສຍດາຍເຫື່ອເສຍດາຍແຮງອີກເນາະ. ເຮັດຄືຂອງຕົວເອງ ເຮັດຄືຂອງຕົວເອງ ລາວເຮັດແບບບໍ່ເສຍດາຍເຫື່ອເສຍດາຍແຮງ ເຮັດຕອນນັ້ນເນາະ. ໄປ ເງາະລົງ ອັນໝອກນ້ອຍກໍຊັ້ນພໍດີອີກບໍ່? ພໍດີ. ເອົາແລ້ວ ທ່ານໝໍນີ້ ຕັ້ງວ່າແຕ່ພໍດີຄູ່ອັນເນາະ. ພໍດີນະ ພໍດີງາມນີ້ ວ່າໄດ້ງາມເນາະ. ມັນກໍແນວນີ້ແຫຼ້ວເນາະ. ເອົາມື້ນອນຝັນແລ້ວເດີ ມື້ແລງນີ້ ຝັນ ຄວາມຝັນເປັນຈິງແລ້ວໄດ໋ນີ້ນະ. ຝັນ ບໍ່ແມ່ນໄດ໋ ເລ່ນໆນະ ຄວາມຝັນນະ. ໂອ້ຍ ຂ້ອຍຄິດງໍ້ຄົນມາເອົາສັງກະສີເດ້ເນາະ ອ້າຍວຽງ. ຫຍັງ? ໄມ້ນີ້ຍໍຂຶ້ນມານີ້ ຫາວິທີວາງໄວ້ໄປ ໄປສົ່ງເພິ່ນນີ້ ຫາວິທີວາງໄວ້ເຮົາວ່າເນາະ. ເອົາຕົວແລ່ນໄປສົ່ງ ເອົາຄືນມາອອກພີ້ເລີຍ. ນີ້ເອົາຂຶ້ນໄປໃນທັບລາວນີ້ບໍ່? ບໍ່ແລ້ວ ເຈົ້າຂຶ້ນໄປ ມຶງ ອັນນີ້ເຈົ້າກໍຈັບໄວ້ເຮີ້ຍ. ເອີ ຄ່ອຍໄປ. ເອີ ຫາລວດບໍ່ມັດບໍ່? ບໍ່ມັດແລ້ວ ບໍ່ມັດກໍໄດ້. ເອົາໄປສົ່ງຫວຽດ ເຮົາຢືມຫວຽດມາໄດ້ສອງໂຕນີ້. ເອີ ຄວນຊິຢືມແລ້ວລະແລ້ວເນາະ. ຄົນລູກຄ້າກັບຄົນມັນຈິງໃຈຕໍ່ກັນລະ ເອົາເຮັດໃຫ້ໄດ້ເບິດເນາະ. ເງິນບໍ່ທັນໄດ້ຈ່າຍຈັກກີບ ລາວຍັງເອົາມາໃຫ້ ຍັງບໍ່ໄດ້ຈ່າຍ ລາວຍັງເອົາມາໃຫ້. ເອີ ເອົາໄປທາງໜ້າຫຼາຍໆນີ້ ໄດ້ແລ້ວນີ້ ຊິເອົາໄປສົ່ງຫວຽດນີ້ນະ. ຫັ້ນເດ້ ງັດລາວແລ້ວເດ້ຫະ ໄດ້ບໍ່? ໄດ້ຢູ່ແລ້ວ ໄປ. ເອີ ເພາະວ່າແຂງແຮງຢູ່ແລ້ວເນາະ ຝຶກຄວາມແຂງແຮງເພີ່ມຕື່ມນະເນາະ. ເອີ ແລ້ວເຈົ້າຈັບໄວ້ເດີລຸງເດີ ເອົາຊ້ອນກັນໄດ້ໄໝນະ. ເອົາອອກກ່ອນໂຕນີ້ ເອົາຫຍັບໄປທາງລາວກ່ອນ. ເອົາ ຂຶ້ນເທິງ ຕົວນ້ອຍຂຶ້ນເທິງ. ເອີ ນັ່ງຫັ້ນລະທ່ານໝໍເອີຍ. ເອົາຫຍັບໄປທາງໜ້າຫຼາຍໆແດ່ຈັກໜ້ອຍ. ນີ້ເດ້ ໄດ້ລະ ໄປ ໃຫ້ລຸງວຽງຈັບໄວ້ເນາະ. ແມ່ນ. ໄປພີ່ນ້ອງ ເດີນທາງກັບບາດທີນີ້ເນາະ. ໂອ້ໂຕ ພີ່ນ້ອງເອີຍ ທ່ານໝໍດີໃຈແຮງ ລຳຢູ່ຫັ້ນ ຈະພໍເຈົ້າຈຶ່ງອົດບໍ່ໄດ້ເນາະ. ຕ້ອງໄດ້ຍ່າງມາບໍ່? ມາ ແຕ່ລະມື້ນະ ມາເຊົ້ານີ້ກໍມາ ມາແລ້ວໄປ. ມັນແດດ ເມືອມາອີກ ມາຄູ່ມື້ຫັ້ນແຫຼະ ມັນດີໃຈເນາະ ຈົນໄດ້ຂຶ້ນ. ຄັນແລ້ວມື້ໃດມັນມາເນາະ ມາ ຢູ່ແທ້ ມານອນແລ້ວແຫຼະ ມາຢູ່ພີ້ແລ້ວແຫຼະ ມາຢູ່ແລ້ວເຮືອນເຮົາເນາະ ມາແລ້ວ. ທານມັນ ເຮົາວ່າເອົາສີຕາໝູ ບັດມາເບິ່ງເປັນສີມືດເນາະ. ເຮົາວ່າເອົາສີຕາໝູຄືກັນກັບອັນປານລົມເດ້. ພໍດີແລ້ວມັນຈະເປັນຊັບສີ ມັນຈຶ່ງລວດລາຍງາມເນາະ. ມັນຈະງາມ. ບໍ່ມີຫຍັງບໍ່ລົງລັອກໃນນີ້ ງາມຄືອັນ ງາມຄືອັນສຳລັບທ່ານໝໍດຽວນີ້ນະ ງາມຄືອັນ. ຢ່າໄຫ້ໄດ໋ ມື້ບໍ່ໃຫ້ໄຫ້ນະ ມື້ບໍ່ໃຫ້ໄຫ້ ມື້ຊວນໃຫ້ໄຫ້ ຄັນບໍ່ໄຫ້. ພີ່ນ້ອງເອີຍ ໂອເຄ ບາດນີ້ທາງເຮົາກໍຊິໄດ້ເດີນທາງກັບກ່ອນເດີ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ແດ່ເດີເນາະ. ຜິດພາດປະການໃດ ຫຼືວ່າບໍ່ມ່ວນບໍ່ສຸພາບ ກໍຂໍໂທດຂໍອະໄພນຳ ຄອມເມັນຕິຊົມໄດ້ເດີພີ່ນ້ອງເນາະ. ໂອເຄພີ່ນ້ອງ ບາຍບາຍເນາະ ຈົບຄລິບລົງ ຄລິບໜ້າຈັ່ງພົບພໍ້ກັນໃໝ່ເນາະ ບາຍບາຍນະທ່ານໝໍ. ພີ່ນ້ອງເອີຍ ກໍມາສົ່ງຮອດເຮືອນຮອດຊານແລ້ວ ໃຫ້ເພິ່ນຍ່າງໄປເອງ ເພິ່ນຍ່າງໄປຍັງຮອດ ມາຍ່າງເຂົ້າຊ່ຳນີ້ຊິບໍ່ຮອດລະ ບໍ່ໄດ້ເດ້ແບບນີ້. ເອົາ ຫຼັບຝັນດີທ່ານໝໍ ຫຼຽວມາໄດ້ບໍ່? ໄດ້ ໄດ້ ບໍ່ ຢ້ານມັນມຸງແຜ່ນດຽວເນາະ. ໂອເຄ ມັນລົມ ໄປ ຢ້ານ ໄປ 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 ທາງເຮົາຊິໄດ້ກັບກັບຫຍັງບາດນີ້? ເງິນບໍ່ພໍ ເງິນບໍ່ພໍ. ໂດຍ ເງິນຍັງບໍ່ພໍເທົ່າໃດ? 20,000 ພຸ້ນແຫຼະ ຍັງບໍ່ພໍ 20,000 ໄປເອົາໄປ ຊິເອົາໃຫ້ນີ້ ເອົາ ໄປເອົາເມືອສອງຄູ່ບໍ່? ໂດຍ ເອີ ເອົາ ຂ້ອຍຊິກັບກ່ອນເດີບັດນີ້. ເປັນໃດຄືບໍ່ໄປຢ້ຽມຄູ່ມື້ນີ້? ບໍ່ໄດ້ໄປ ຄາຢູ່ແຖວນີ້ບໍ່? ບັດມີວຽກຂ້ອຍຈັ່ງຊິເອີ້ນເດີຊະ. ໂດຍ ຫຼິ້ນນຳອັນນັ້ນ. ໂອ້ ດີ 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 ນ້ອງສາວມາ ຈັກເຮັດວຽກ ດີ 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 ໄປ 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 ໂອເຄ ໂອເຄ ກັບກ່ອນພີ່ນ້ອງເອີຍ. ຄົນສາກເຮົາເຫັນແຫຼະ ວ້າ ເຫັນແລ້ວ ເອົ້າ.